ສະບາຍດີລູກຄ້າເນາະ, ມື້ນີ້ຢູ່ກັບຮ້ານອະນຸສິດເນາະ ຫຼືວ່າ ANS ຈຳໜ່າຍອຸປະກອນລຳໂພງ DIY ເນາະ, ຈະມາຣີວິວແອມຈິ້ວລຸ້ນນີ້ເນາະ ZK1001UM ເນາະ. ມື້ນີ້ກໍເປັນວັນທີ 28 ເນາະ, ວັນພະຫັດເນາະ, ເດືອນ 8 2025 ເນາະ. ມື້ນີ້ເຮົາຊິມາຣີວິວແອມຈິ້ວ ZK1001UM ເນາະ ທີ່ວ່າເຮົາໄດ້ລົງຂາຍໄປເນາະ. ໂຕນີ້ກໍມີກະແສຕອບຮັບຈາກລູກຄ້າມາຫຼວງຫຼາຍເນາະ, ແອມຈິ້ວທີ່ຟັງຊັນຄົບເນາະ, ລາຄາບໍ່ແພງເນາະລູກຄ້າເນາະ. ໂຕນີ້ ຊື່ລຸ້ນມັນກໍຈະເປັນ ZK1001UM, UM ຈະເປັນລຸ້ນໃໝ່ລ່າສຸດເນາະລູກຄ້າເນາະ. M ໝາຍເຖິງໃສ່ໄມໄດ້ເນາະ, ລຸ້ນກ່ອນຈະບໍ່ມີຕົວ M ເນາະ, ຈະໃສ່ໄມບໍ່ໄດ້ເນາະ. ໂຕນີ້ກໍເປັນແອມຈິ້ວກຳລັງຂັບ 100 ວັດເນາະ, ໂມໂນຊ່ອງດຽວເນາະລູກຄ້າເນາະ, 100 ວັດເລີຍ. ໂອເຄ ດຽວເຮົາເບິ່ງນຳກັນເນາະວ່າມີຫຍັງແດ່. ເປີດກ່ອງອອກມາເນາະ ກໍຈະເຈີຖົງທີ່ມີວອລລຸມເນາະ ທີ່ເປັນໂຄຣມຽມເນາະນີ້ ແລ້ວກໍມີອັນຮີດຊິງລະບາຍຄວາມຮ້ອນເນາະ. ໂຕນີ້ລູກຄ້າຕ້ອງໄດ້ຕິດໃສ່ບ່ອນ IC ເນາະ, ຖ້າບໍ່ຕິດໃສ່ມັນຈະລະບາຍຄວາມຮ້ອນບໍ່ໄດ້ເນາະ. ຕໍ່ມາກໍຈະເປັນແອມຂອງເຮົາເນາະລູກຄ້າເນາະ, ດຽວເຮົາມາເບິ່ງນຳກັນເນາະ ແອມ ເຮົາມາເບິ່ງນຳກັນ. ໂຕນີ້ເຮົາກໍຊິອະທິບາຍຫຼັກໆເນາະວ່າແອມລຸ້ນນີ້ນີ້ເປັນຈັ່ງໃດເນາະ, ຟັງຊັນເປັນຈັ່ງໃດ ແລ້ວກໍສຽງເປັນຈັ່ງໃດເນາະລູກຄ້າເນາະ. ໂອເຄ ສຳລັບແອມຈິ້ວລຸ້ນນີ້ເນາະລູກຄ້າເນາະ, ລັກສະນະພາຍນອກກໍຊິເປັນປະມານນີ້ເນາະ, ນີ້ເຫັນບໍ່? ອັນນີ້ຈະເປັນດ້ານໜ້າເນາະ, ຈະມີສາມວອລລຸມປັບເນາະ. ຕົວທຳອິດຈະເປັນປັບຄວາມດັງຂອງໄມ, ຕົວຕໍ່ມາຈະເປັນປັບພວກຣີເວີບຂອງໄມເນາະ, ເອຟເຟັກໄມ ແລະ ຕົວຕໍ່ມາກໍຈະເປັນຕົວປັບຄວາມດັງຂອງເພງເນາະ. ຕົວນີ້ແມ່ນເບສກາງແຫຼມຈະອອກລວມຢູ່ວອລລຸມດຽວນີ້ເນາະລູກຄ້າເນາະ. ແລ້ວກໍເຊິ່ງວ່າປຸ່ມໂຕນີ້ເນາະ ສາມາດກົດລົງເນາະ, ມັນຈະມີໂໝດຫຼາຍໂໝດເນາະ, ກົດລົງເພື່ອເພພອດເນາະ, ຢຸດ ຫຼື ຫຼິ້ນ, ກົດສອງເທື່ອແມ່ນເນັກເພງ. ນີ້ເຫັນບໍ່ ເພິ່ນຈະຂຽນໄວ້ນີ້ເນາະ, ນີ້ເນາະ. ຖ້າກົດສາມເທື່ອມັນກັບໄປຂ້າງຫຼັງເນາະ. ກົດຄ້າງຈະເປັນໂໝດເນາະລູກຄ້າເນາະ. ແອມລຸ້ນນີ້ມີໂໝດ TWS ພ້ອມເນາະລູກຄ້າເນາະ, ເຊື່ອມກັນສອງໜ່ວຍໄດ້ເນາະ. ແລ້ວກະຖ້າເຮົາກົດຄ້າງອີກ ຄ້າງໄວ້ເລີຍເນາະ ຈະເປັນໂຕນີ້ ຈະເປັນໂໝດໂວໂຄຄັດເນາະ, ຈະຕັດສຽງຄົນຮ້ອງອອກຈາກສຽງເພງໄດ້ເນາະ ສຳລັບແອມລຸ້ນນີ້. ແລ້ວກະຕົວຕໍ່ມາຈະເປັນຊ່ອງ AUX ເນາະລູກຄ້າເນາະ, ນີ້ AUX in ເນາະ. ຕໍ່ມາກໍຈະເປັນຊ່ອງໃສ່ໄມເນາະ, ລູກຄ້າຕ້ອງໃຊ້ຕົວແປງ TS ເປັນ AUX ເນາະ ເພື່ອໃສ່ໄມຫ້ອງຄາຣາໂອເກະໄດ້ເນາະລູກຄ້າເນາະ. ນີ້ຮູທີສອງ ບ່ອນນິ້ວໂປ້. ຕົວຕໍ່ມາກໍຈະເປັນ USB ເນາະລູກຄ້າເນາະ, ຫຼິ້ນເພງຜ່ານ USB ໄດ້ເນາະ ສຳລັບລູກຄ້າທ່ານໃດທີ່ໃຊ້ USB ເນາະ. ຕໍ່ມາເຮົາຈະມາເບິ່ງທາງພາກການຈ່າຍໄຟເນາະລູກຄ້າເນາະ. ແອມຈິ້ວລຸ້ນນີ້ເນາະ ຈະຮອງຮັບໄຟຕັ້ງແຕ່ 9 ຫາ 24 ໂວນເນາະລູກຄ້າເນາະ. ນີ້ຄືເພິ່ນລະບຸໄວ້ຢູ່ໃນນີ້ເນາະ ເຫັນບໍ່? ແລ້ວກະແອມຈິ້ວລຸ້ນນີ້ພິເສດເນາະ ຈະມີສະເຕັບອັບໃນໂຕເນາະ, ຄືຖ້າລູກຄ້າມີແບັດໜ້ອຍເນາະ ໂຕນີ້ກໍຈະເຊບເລື່ອງຄ່າແບັດໄດ້ຫຼາຍເນາະ, ເພາະວ່າເພິ່ນຈະມີວົງຈອນສະເຕັບອັບໃນໂຕເນາະ, ຕົວບູດໄຟໃນໂຕເນາະ. ນີ້ເຫັນບໍ່? ນີ້ຕົວບູດໄຟນີ້ ໂຕນີ້ເນາະ ຖ້າເຮົາເລື່ອນມາແຕ່ໂຮງງານແບບນີ້ ມັນຈະເປັນ 24 ໂວນເນາະ, ແຕ່ວ່າຖ້າເຮົາປັບລົງນີ້ ມັນຈະເປັນ 19 ໂວນເນາະລູກຄ້າເນາະ, ເປັນ 19 ໂວນ. ຖ້າເລື່ອນຂຶ້ນມາແຕ່ໂຮງງານນີ້ເປັນ 24 ໂວນ ກໍຖືວ່າກຳລັງຂັບອອກເຕັມແນ່ນອນເນາະລູກຄ້າເນາະ, ວັດອອກເຕັມແນ່ນອນເນາະ, ເພາະວ່າແອມຈິ້ວລຸ້ນນີ້ເນາະ 100 ວັດທີ່ໄຟ 24 ໂວນເນາະລູກຄ້າເນາະ. ນີ້ ອັນນີ້ກໍເປັນ IC ຂອງເພິ່ນ ເປັນ TPA 3116 ເນາະ, ເປັນຊິບໃຫຍ່ຄືພວກ TB21 ຕ່າງໆນານາຫັ້ນເນາະ. ໂຕນີ້ນະ ນີ້ກໍເປັນພວກຄາປາເນາະ, ອຸປະກອນຄອມໂພເນັນຕ່າງໆ ກໍຖືວ່າໃຫ້ມາດີເລີຍເນາະລູກຄ້າເນາະ, ເຫັນບໍ່? ນີ້ກໍເປັນໂຕແປງໄຟເນາະ, ອັນນີ້ກໍເປັນ IC ອັນນີ້ເປັນຄາປາ ເລື່ອງພາກຂະຫຍາຍເນາະ. ແລ້ວບັດນີ້ເຮົາເອົາໄຟເຂົ້າ ແມ່ນເຮົາສາມາດເອົາເຂົ້າໄດ້ໂດຍໃຊ້ສາຍສຽບ ສາຍສາກຄອມກໍໄດ້ເນາະລູກຄ້າເນາະ. ຖ້າວ່າລູກຄ້າໃຊ້ດອກບໍ່ໃຫຍ່ຫຼາຍເນາະ ກໍສາມາດໃຊ້ສາຍສາກຄອມໄດ້ເນາະ. ບ່ອນໄຟເຂົ້າຈະເປັນຕົວສຽບແບບນີ້ເນາະລູກຄ້າເນາະ, ນີ້ບ່ອນໄຟເຂົ້ານະ. ຫຼືວ່າລູກຄ້າຕ້ອງການຊື້ສາຍສາກ ທາງຮ້ານເຮົາກໍມີຈຳໜ່າຍເນາະ. ແລ້ວຕົວຕໍ່ມາເນາະ ຈະເປັນສະປີເກີເນາະ, ນີ້ບ່ອນທີ່ຂຽນວ່າສະປີເກີ ຕົວນີ້ຈະເປັນຊ່ອງທີ່ຕໍ່ດອກລຳໂພງອອກໄປໃຊ້ເນາະລູກຄ້າເນາະ, ຕົວນີ້ຕໍ່ດອກລຳໂພງອອກໄປໃຊ້. ລູກຄ້າຖ້າມີສອງດອກ ລູກຄ້າກໍຂະໜານເລີຍເນາະ, ສົມມຸດມີດອກເບສ 4 ໂອມ ດອກແຫຼມດອກໜຶ່ງ 4 ໂອມ ລູກຄ້າກໍຂະໜານກັນ ແລ້ວກໍເອົາມາເຂົ້າຊ່ອງນີ້ເລີຍເນາະ. ຫຼືວ່າລູກຄ້າຈະຫຼິ້ນເປັນດອກ 6.5 ຄູ່ ທີ່ເປັນດອກກາງເບສຫັ້ນເນາະ. ຄືແອມຈິ້ວໂຕນີ້ຈະເປັນລະບົບແບບອອກລວມເນາະລູກຄ້າເນາະ, ນີ້ເບສກາງແຫຼມຫຍັງກໍອອກລວມຢູ່ຊ່ອງດຽວກັນເລີຍເນາະລູກຄ້າເນາະ. ນີ້ ແລ້ວລູກຄ້າໃຊ້ດອກເບສ ກໍຄວນຊອກດອກເບສທີ່ມັນຮອງຮັບ ມັນເປັນດອກມິດ ດອກກາງເບສນະລູກຄ້າເນາະ, ຫຼືວ່າເປັນດອກຟູເລັງກໍໄດ້ເນາະ ໂຕນີ້ ຊ່ອງໂຕນີ້ນະ. ແລ້ວກໍໃຊ້ແຫຼມ ເຮົາກໍໃສ່ C ໂຕໜຶ່ງຕັດສຽງເນາະລູກຄ້າເນາະ. ແລ້ວລູກຄ້າຢາກຫຼິ້ນເປັນຄັກກວ່າຫັ້ນ ຊອກຊື້ເນັດເວີກເນາະ ມາຕັດຄວາມຖີ່ຂອງດອກແຫຼມ ຫຼືວ່າດອກກາງ ດອກເບສຫຍັງກໍວ່າກັນໄປເນາະລູກຄ້າເນາະ. ແຕ່ວ່າໂຕນີ້ນີ້ດັງດີ ເຫັນເພິ່ນເຮັດເອົາໄປໃສ່ດອກຕູ້ລຳໂພງຄອມເກົ່າຫຍັງ ຖືວ່າດັງຄັກເລີຍເນາະໂຕນີ້. ອອກນີ້ເລີຍ. ລູກຄ້າບໍ່ຄວນໂຫຼດລົງຕ່ຳກວ່າ 2 ໂອມເນາະລູກຄ້າເນາະ, ຄວນຫຼິ້ນຢູ່ທີ່ 3 ໂອມຂຶ້ນໄປເນາະ ໂຕນີ້ ຕາມສະເປັກໂຮງງານເພິ່ນເນາະ. ທີ່ຈິງກໍຫຼິ້ນ 2 ໂອມໄດ້ ແຕ່ວ່າບໍ່ແນະນຳເນາະລູກຄ້າເນາະ, ແອມຊິຮ້ອນເນາະ. ກໍຊິປະມານນີ້. ອັນນີ້ຈະເປັນທາງດ້ານຫຼັງເນາະ, ນີ້ທາງດ້ານຫຼັງ. ຊິປະມານນີ້ເນາະ ສຳລັບແອມຈິວລຸ້ນນີ້. ຖ້າລູກຄ້າທ່ານໃດສົນໃຈສິນຄ້າເນາະ ສາມາດຕິດຕໍ່ເຂົ້າມາໄດ້ເລີຍເນາະ, ຮ້ານອະນຸສິດຍິນດີໃຫ້ບໍລິການ.